ກຽນຄັກແນ່ເລີຍເດ້ວ່າເຈົ້າຊິເຮັດແບບນີ້ ແຕ່ໃນທີ່ສຸດເຈົ້າເຮັດບໍ່ໄດ້ຈັ່ງຊີ້. ຄັນເຮັດບໍ່ໄດ້ກໍແປວ່າຈຸດອ່ອນຂອງປະຊາຊົນຊິເບິ່ງຈັ່ງຊີ້ເດ້ ມັນຊິເປັນຈຸດອ່ອນຂອງເຈົ້າໜ້າທີ່ເຮົາ ແລ້ວເຂົາຊິຕີລາຄາໄປວ່າ ກໍຍ້ອນເຮົາຮ່ວມຫົວກັບເຂົາ ສົມມຸດຈັ່ງຊີ້ ເຫັນບໍ່? ອັນນີ້ແມ່ນຊັດເຈນທີ່ສຸດ ຢາກໃຫ້ເຮົາເດັດຂາດໜ້ອຍໜຶ່ງ. ຄັນບໍ່ຊັ້ນ ສິ່ງແວດລ້ອມພວກເຮົານີ້ເສຍຫາຍຫຼາຍ ທ່ານປະທານ. ໄປກວດຄັກໆແມ້ນີ້ ບໍ່ຈັກຊິຢູ່ໃສລະບັດນີ້ເນາະ. ອັນນີ້ແມ່ນສະແດງຄວາມນັບຖືຮັກແພງບັນດາທ່ານ. ຂ້າພະເຈົ້າຂໍມີຄຳເຫັນໃສ່ບົດຂອງກະຊວງພະລັງງານ ແລະ ບໍ່ແຮ່ ແລະ ຂໍມີຄຳເຫັນໃສ່ວຽກທີ່ຂຶ້ນກັບກະຊວງພະລັງງານ ແລະ ບໍ່ແຮ່ນຳເນາະ. ຂ້າພະເຈົ້າຢາກມີຂໍ້ສະເໜີວ່າ ເຫັນດີທີ່ສຸດກັບທ່ານຮອງປະທານ ທີ່ໄດ້ມີລັກສະນະຊີ້ນຳ ຫຼືວ່າຂໍ້ສະເໜີໃຫ້ແກ່ກະຊວງພະລັງງານ ແລະ ບໍ່ແຮ່ວ່າ ເກດຕ່ຳລົງມາ ຕ່ຳລົງ 4 ຫັ້ນນະ ໃຫ້ ໃຈຂ້າພະເຈົ້ານີ້ຢາກໃຫ້ຍຸບພຸ້ນແຫຼະທ່ານປະທານເນາະ. ເພາະວ່າຫຍັງ? ມັນທຳລາຍສິ່ງແວດລ້ອມຫຼາຍເນາະ. ຖາມວ່າເຮົາຜິດບໍ່? ທີ່ຜ່ານມານີ້ພວກເຮົາແກ້ໃນແງ່ຂອງບໍລິຫານນີ້ອ່ອນໂພດ ແລ້ວເຂົາເຈົ້າກໍວ່າເຮົາອ່ອນ ກໍອັນຄືກັນກັບທ່ານ ສສ ໄດ້ເວົ້າ ອັນນີ້ແມ່ນຈຸດອ່ອນຂອງໄທເຮົາທີ່ບໍ່ເຂັ້ມແຂງໃນເລື່ອງຂອງການຄຸ້ມຄອງເນາະ. ເພາະວ່າຫຍັງ? FS Feasibility Study ຂ້າພະເຈົ້າເຊື່ອໝັ້ນວ່າເຂົາເຈົ້າຈະເຮັດມາງາມເບິດ ກ່ອນຊິຂໍລົງທຶນ. ໃນເມື່ອວ່າຖ້າເຮັດບໍ່ໄດ້ຕາມນັ້ນ ຂ້ອຍມີສິດຍົກເລີກ ຫຼື ເຮັດມາດຕະການໃດກໍໄດ້. ລັດຖະບານບໍ່ຜິດ, ກະຊວງພະລັງງານບໍ່ຜິດ ແລະ ກະຊວງພະລັງງານ ແລະ ບໍ່ແຮ່ບໍ່ຜິດເນາະ. ເພາະວ່າໄດ້ເຫັນເຫດການທີ່ເກີດຂຶ້ນຮ້ອນໆ ເຮົາກໍຈັ່ງເຄີຍເຫັນ ໂຕບ່ອນທີ່ເຮົາບໍ່ໄປກວດນີ້ຍັງມະຫາສານແທ້ໆ ສຳລັບເລື່ອງບໍ່ແຮ່. ອັນນີ້ແມ່ນຂ້າພະເຈົ້າຢາກຂໍຝາກແທ້ໆວ່າ ມື້ໃດເຮົາຈັ່ງຊິເດັດຂາດ ຫຼື ເຮົາຊິປ່ອຍໃຫ້ມັນເສຍຫາຍໄປແບບນີ້ບໍ? ເຮົາບໍ່ຜິດນະທ່ານປະທານ. ອັນຂ້າພະເຈົ້າໝັ້ນໃຈວ່າມາດຕະການ ບໍ່ແມ່ນວ່າເຂົາມາລົງທຶນແລ້ວເຮົາຊິອະລຸ້ມອະລ່ວຍ ບໍ່ໄດ້. ອັນນີ້ນະ ບາງເລື່ອງໄດ້ ແຕ່ບາງເລື່ອງທີ່ມັນທຳລາຍ ເຈົ້າເອົາຊັບພະຍາກອນ ຊັບແຜ່ນດິນຂອງເຮົາໄປຊື້ໄປຂາຍແບບນີ້ ຕ້ອງມີຄວາມຮັບຜິດຊອບຕໍ່ອັນຜືນແຜ່ນດິນເຮົາຄືກັນເນາະ. ອັນນີ້ແມ່ນຢາກໃຫ້ລັດຖະບານມີຄວາມເດັດຂາດແທ້ໆ. ຂ້າພະເຈົ້າເຊື່ອໝັ້ນວ່າທ່ານລັດຖະມົນຕີມີຄວາມຕັ້ງໃຈເຂົ້າມາແກ້ບັນຫາ. ສະນັ້ນ ຫຼາຍພາກສ່ວນກໍຕ້ອງສະໜັບສະໜູນ, ລັດຖະມົນຕີເອງກໍຕ້ອງກ້າຫານທີ່ຈະເດັດຂາດໃນໜ້າທີ່ການເມືອງທີ່ຕົວເອງຮັບຜິດຊອບ. ຂ້າພະເຈົ້າເຊື່ອວ່າເພິ່ນກໍຢາກແກ້ໄຂ. ແຕ່ໃຜກໍຢ່າ ໃຫຍ່ສ່ຳໃດກໍຕາມເນາະ ຄວນຊັບພອດ ບໍ່ແມ່ນຊິມາເບກ ສົມມຸດວ່າຈັ່ງຊີ້. ອັນນີ້ມີບໍ່ມີກໍຂໍຝາກໄວ້ເນາະ ຕາມທີ່ຂ້າພະເຈົ້າທັດສະນະ ຂ້າພະເຈົ້າຄິດວ່າແນວນັ້ນ ມັນເສຍຫາຍຫຼາຍເນາະ. ຂໍ້ທີສອງມາ ຢາກຂໍສະເໜີ ອັນຖາມ ແລ້ວກໍມີສະເໜີແນະນຳໂຊລູຊັນນຳເນາະ. ເພາະຂ້າພະເຈົ້າອ່ານອັນຂໍ້ຕົກລົງເລກທີໜຶ່ງ ເທົ່າໃດເກາະ ເລກທີ 0160 ນີ້ນະ ກ່ຽວກັບ ພໍດີບໍ່ຮູ້ຊິແຊກບ່ອນໃດ ກໍຂໍແຊກຢູ່ນີ້ເລີຍຊະ ເນື່ອງຈາກວ່າເປັນວຽກທີ່ເພິ່ນຮັບຜິດຊອບເນາະ. ໂຕໂຊລາຣູຟນີ້ນະ ເປັນນະໂຍບາຍທີ່ດີຫຼາຍເນາະ ຖືວ່າເປັນທາງອອກໜຶ່ງໃນວິທີການທີ່ພວກເຮົາ ເລື່ອງໄຟຟ້າ ພວກເຮົາຊິ ເລື່ອງເຕັກນິຄໍລອສ ຫຼື ບໍ່ສະຖຽນອີ່ຫຍັງຕ່າງໆ ຫຼື ເຮົານຳເຂົ້າໄຟ ເວລາມັນພີກໆ ໝາຍຄວາມວ່າ ໂດຍສະເພາະຍາມຮ້ອນນີ້ໃຊ້ໄຟຫຼາຍທີ່ສຸດເນາະ. ຕອນນີ້ນີ້ເພິ່ນມີນະໂຍບາຍໃຫ້ປະຊາຊົນນີ້ສາມາດເຮັດໂຊລາຣູຟ ໝາຍຄວາມວ່າ ອີ່ຫຍັງເກາະ ພາສາລາວເຮົາແມ່ນອັນ ໄຟແສງອາທິດ ອັນໃຊ້ແສງຕາເວັນຫັ້ນນະ ແມ່ນອັນ ຄັນແປພາສາລາວແມ່ນອັນໂຊລາຢູ່ຫຼັງຄາເນາະ. ທີ່ຈິງກໍບໍ່ຢາກໃຫ້ແຕ່ກຳນົດເນາະ ບາງເທື່ອເຂົາບໍ່ຢູ່ຫຼັງຄາແລ້ວມັນຊິບໍ່ຜິດບໍ ສົມມຸດວ່າ ອັນນີ້ແມ່ນໂຕໜຶ່ງເນາະ. ຂ້າພະເຈົ້າຢາກຖາມວ່າ ຢາກສະເໜີວ່າ ບໍ່ຢາກໃຫ້ຈຳກັດແຕ່ຢູ່ທີ່ພັກອາໄສ ຢາກໃຫ້ຂະຫຍາຍນະໂຍບາຍໂຕນີ້ໃຫ້ກວມ SME ເນາະ ເພາະວ່າມັນຈະເປັນການລົດຕົ້ນທຶນການຜະລິດຂອງຜູ້ຜະລິດ ບໍ່ວ່າຊິເປັນຄືບັນດາໂຮງຮຽນ, ໂຮງໝໍ ຫຼືວ່າອັນຜະລິດນ້ອຍໆ SME ຢູ່ໃນບ້ານນີ້ນະ ກໍຄວນຂະຫຍາຍໄປ ບໍ່ຄວນຈຳກັດແຕ່ຢູ່ສະເພາະທີ່ພັກອາໄສ. ອັນນີ້ແມ່ນຂໍ້ສະເໜີທີໜຶ່ງເນາະ ເພາະວ່າມັນຈະກະທົບໃນເລື່ອງຂອງອັນນະ ຕົ້ນທຶນການຜະລິດ. ແຕ່ວ່າປັດຈຸບັນນີ້ນີ້ ເຖິງແມ່ນວ່າຄິດໄລ່ໄປມາແລ້ວນີ້ ການລົງທຶນອັນໂຕຣູຟນີ້ນະ ມັນກະໃຊ້ຕົ້ນທຶນສູງຄືກັນເນາະ. ສະນັ້ນ ເພື່ອໃຫ້ນະໂຍບາຍໂຕນີ້ປາກົດຜົນເປັນຈິງແທ້ໆ ຢາກໃຫ້ລິງໃສ່ກົດໝາຍສົ່ງເສີມການລົງທຶນທີ່ຕ້ອງກຳນົດຊັດເຈນວ່າ ເຮົາຈະໃຫ້ນະໂຍບາຍ ຂອງຜູ້ຜະລິດໂຊລາ, ແຜງໂຊລາ ຫຼື ນຳເຂົ້າ ຫຼື ອີ່ຫຍັງກະສຸດແລ້ວແຕ່, ແຕ່ຂໍໃຫ້ເອົາການຜະລິດຢູ່ພາຍໃນນີ້ເປັນບຸລິມະສິດ. ປາກົດວ່າມັນກະມີຢູ່ເຂດໃດເຂດໜຶ່ງນີ້ແຫຼະ ທີ່ຂ້າພະເຈົ້າຮູ້ວ່າຜະລິດອັນແຜງໂຊລາ, ຕ້ອງໃຫ້ບຸລິມະສິດໂຕນັ້ນກ່ອນວ່າ ອັນນ່າ ການຜະລິດພາຍໃນນີ້ເນາະ ໝາຍຄວາມວ່າຕ້ອງໃຫ້ມັນລິ້ງກັນ. ຖ້າສົມມຸດໂຕນີ້ໄປສູງ, ໂຕນີ້ສົ່ງເສີມ, ມັນບໍ່ເຂົ້າກັນ. ສະນັ້ນ ຢາກຝາກໃຫ້ວ່າພວກເຮົາໄປເບິ່ງກົດໝາຍສົ່ງເສີມການລົງທຶນໃຫ້ມັນເຂົ້າກັນ ເພື່ອຕອບໂຈດນະໂຍບາຍໂຕນີ້ເນາະ. ໂຕທີສອງມາ ກໍຢາກຖາມວ່າ ຂາຍໃຫ້ໄຟຟ້າຄືນນີ້ນະ ກິໂລວັດໜຶ່ງແມ່ນ 500 ກີບນີ້ ຖືກບັງຄັບໃຫ້ຂາຍບໍ່ ຫຼືວ່າປະຊາຊົນບໍ່ຂາຍກໍໄດ້? ສົມມຸດຜະລິດເຫຼືອ ຕົວຢ່າງສອງສາມຫຼັງຄາເຮືອນ ເຂົາເຈົ້າໂຮມກັນ ເພາະມັນເປັນການລົງທຶນທີ່ສູງເນາະ ເຮົາອັນຮ່ວມກັນ ແລ້ວເຮົາອັນນ່າໃຊ້ຮ່ວມກັນ ຄືຂາຍໃຫ້ກັນຫັ້ນແຫຼະ ກໍບໍ່ແມ່ນຂາຍດອກ ແຕ່ວ່າເປັນການລົງທຶນຮ່ວມ ໄດ້ບໍ່ໂຕນີ້? ບໍ່ຢາກໃຫ້ອັນນ່າໄຟຟ້າຜູກຂາດຫັ້ນນະ ໂຕນີ້ ເພາະວ່າ ຫຼືວ່າອັນນ່າ ແຕ່ວ່າມັນກໍມີເລື່ອງມິເຕີເຂົ້າອອກຫັ້ນນະ. ອັນນີ້ຂ້າພະເຈົ້າເວົ້ານີ້ແມ່ນເລື່ອງເຕັກນິກນີ້ມັນເຮັດໄດ້ ຢູ່ຊື່ໆບໍ່ເວົ້າ ແບບເຮັດບໍ່ໄດ້ນີ້ບໍ່ເວົ້າ ອັນນີ້ນະ ລຸ້ນນີ້ໄດ້ເຮັດການບ້ານມາແລ້ວເນາະ. ແລ້ວສອງມາຫັ້ນແມ່ນເວົ້າເລື່ອງວ່າ ອັນນ່າ ອີ່ຫຍັງອີກເນາະບັດນີ້ ໄປຂາຍຕ່າງປະເທດ ເພາະວ່າເວລາໃຊ້ຢູ່ພາຍໃນນີ້ມັນອັນນ່າ ພຽງພໍ ກະແນ່ນອນຢາກໃຫ້ໄຟຟ້າໄປສຸມໃສ່ຂາຍໃຫ້ຕ່າງປະເທດ ທີ່ມັນໄດ້ລາຄາຫຼາຍກວ່າ. ອັນນີ້ກໍຄິດວ່າແມ່ນພວກເພິ່ນກໍໄດ້ຄິດໄລ່ແບບນີ້ນີ້ແຫຼະ ຈັ່ງຄ່ອຍອອກມານະໂຍບາຍແບບນີ້. ຂ້າພະເຈົ້າສະໜັບສະໜູນທີ່ສຸດນະໂຍບາຍໂຕນີ້ເນາະ ເປັນນະໂຍບາຍທີ່ດີ ແລະ ເຮົາເອງກໍຢາກຊັບພອດ ເພື່ອໃຫ້ມັນປາກົດຜົນເປັນຈິງ. ເພາະວ່າຄືປັດຈຸບັນນີ້ນີ້ ພະລັງງານສະອາດນີ້ ຄັນຊິເວົ້າປະເທດລາວນີ້ ເນື້ອຫອມເດ້ເນາະ ເພາະວ່າພວກເຮົານີ້ຜະລິດພະລັງງານສະອາດຊະເປັນສ່ວນຫຼາຍ ຈາກເຂື່ອນ, ຈາກພະລັງງານນ້ຳ, ພະລັງງານລົມ, ພະລັງງານແສງອາທິດ ແລະ ອັນສົນທິສັນຍາ ອີ່ຫຍັງເກາະ ສົນທິສັນຍາຕ່າງໆ ທີ່ພວກເຮົາໄປເຊັນ ບໍ່ວ່າຊິເປັນຄາບອນເຄຣດິດນັ້ນນີ້ ມັນກໍເປັນກະແສຂອງລະ ທຸກບ່ອນກໍຢາກມາຊື້ໄຟຢູ່ນີ້. ສະນັ້ນ ອັນນະໂຍບາຍພາຍໃນໂຕນີ້ແມ່ນຂໍສະໜັບສະໜູນ ແລະ ກໍຂໍໃຫ້ຂະຫຍາຍຫາ SME ນຳເນາະ ແລະ ຄ່າທຳນຽມກໍຢາກໃຫ້ກຳນົດຊັດເຈນວ່າຊິເອົາໂຕໃດເປັນຫຼັກ, ບາງເທື່ອຫຼາຍໂພດໜ້ອຍໂພດເບາະ ອີ່ຫຍັງຈັ່ງຊີ້ນີ້ນະ. ຢາກຂໍຝາກ ແລະ ກໍຂໍສະເໜີນຳເປັນທັງສອງຂໍ້ເນາະ. ເຈົ້າ ຂອບໃຈທ່ານປະທານ. ເອົາ ຂໍຂອບໃຈເນາະ. ອັນ ຄວາມຈິງກໍບໍ່ຮູ້ວ່າຕາມວາລະນີ້ ທ່ານລັດຖະມົນຕີເພິ່ນຈະໄດ້ອະທິບາຍຕື່ມບໍ່?